ຕອນນີ້ພວກເຮົາກຳລັງຂົນເຄື່ອງອັນທີ່ວ່າພີ່ນ້ອງທາງອັນເລນູນະຄອນເພິ່ນສົ່ງມາສົມທົບເນາະ ເປັນເສື້ອຜ້າ ແລ້ວກະເຄື່ອງອຸປະໂພກບໍລິໂພກຕ່າງໆເນາະ ເປັນທູບທຽນຫຍັງຈັ່ງຊີ້ແຫຼະ ເຄື່ອງໃຊ້ຈຳເປັນນະ ແລ້ວກະເສື້ອຜ້າຈຳນວນໜຶ່ງ ກໍຊິເອົາໄປບ້ານດຸງ ໄປບ້ານດ່າງເນາະ ນີ້ເນາະ ຊິເອົາໄປບ້ານດ່າງ. ຕອນນີ້ທາງນາຍບ້ານເພິ່ນກໍເອົາເຮືອມາຮັບເອົາແລ້ວຊະເນາະ ບໍ່ພໍກໍປະສານກັນມາອີກຕື່ມເນາະ ເພາະເຄື່ອງພວກເຮົາຫຼາຍເນາະ ຫຼາຍພາກສ່ວນເພິ່ນເອົາມາສົມທົບມາມອບໃຫ້ພໍ່ແມ່ພີ່ນ້ອງເນາະ. ຖືວ່າໄລຍະທາງກໍປະມານ 4-5 ກິໂລ ແຕ່ວ່າຂີ່ເຮືອມັນກໍໃຊ້ເວລາດົນໜ້ອຍໜຶ່ງເນາະ. ຕ້ອງຂີ່ເຮືອຂ້າມເຊໄປຝັ່ງພຸ້ນເນາະ ເພາະມັນບ້ານມັນຢູ່ໄກເຕີບ ມັນຫ່າງຈາກຕົວເມືອງຫຼາຍເຕີບເນາະ. ອັນນີ້ກໍແມ່ນເຄື່ອງທີ່ເອົາມາຈາກອັນໄທຄືກັນເນາະ ເປັນອີກລົດກະບະນ້ອຍຄັນໜຶ່ງເນາະ ເພິ່ນເອົາມາ. ຕົວນີ້ມັນຈະມີແຕ່ເຄື່ອງນຸ່ງເນາະ ຕົວນີ້ຈະເປັນແຕ່ເຄື່ອງນຸ່ງເສື້ອຜ້າເນາະ. ເອົານ້ຳດື່ມແຫຼະໄປກໍລົງພື້ນນະ. ຕົວນີ້ຈະມີເຄື່ອງໃຊ້ອຸປະໂພກບໍລິໂພກຫຼາຍຢ່າງ ມີນ້ຳດື່ມເນາະ ມີໝີ່ ມີນົມ ມີເຂົ້າຕອກເຂົ້າໜົມ ມີຫຼາຍຢ່າງ ສັນລອກສັນໄລເນາະ ນ້ຳປາ ນ້ຳເປີ ມີຄົບ. ຖືວ່າອັນພີ່ນ້ອງທາງເລນູນະຄອນພວກເຮົາກໍມາຫຼາຍເນາະ ສາມຄັນລົດ ເອົາໄປທາງບົວລະພາສອງຄັນລົດເນາະ ວ່າແມ່ນໄປເມືອງຍົມມະລາດສອງຄັນລົດ. ມື້ນີ້ມື້ທີສາມແລ້ວນະ ທີ່ພວກເຮົາຈ້າງເຄື່ອງໄປບໍລິຈາກພີ່ນ້ອງ. ຕົວນີ້ກໍຈະມີເຂົ້າແດ່ ມີຫຍັງຫຼາຍຢ່າງເນາະ ມີເຄື່ອງອຸປະໂພກບໍລິໂພກ ຖືວ່າຄົບເລີຍເນາະ ຄົບທຸກຢ່າງ ນ້ຳຢາລ້າງຈານແດ່ ມີແຟັບ ສະບູ ໄມ້ສີແຂ້ວ ໄມ້ຢາສີແຂ້ວ ມີໝົດເນາະ.